ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ ແລະ ເຊິ່ງພົບກັນມື້ນີ້ກໍມີຫຼາກຫຼາຍເຫດການນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ສາຍພົວພັນຈີນ-ຟິນແລນໄດ້ຂະຫຍາຍຕົວຢ່າງຕໍ່ເນື່ອງຕະຫຼອດ 76 ປີ. ຕອນເຊົ້າວັນທີ 27 ມັງກອນນີ້, ທ່ານ ສີ ຈິ້ນຜິງ ປະທານປະເທດຈີນ ໄດ້ພົບປະກັບທ່ານ ເປເຕຣີ ອອໂປ ນາຍົກລັດຖະມົນຕີຟິນແລນ ຢູ່ຫໍສະພາປະຊາຊົນນະຄອນຫຼວງປັກກິ່ງ ໃນໄລຍະຢ້ຽມຢາມຈີນຢ່າງເປັນທາງການ. ໃນການພົບປະຄັ້ງນີ້, ທ່ານ ສີ ຈິ້ນຜິງ ກ່າວວ່າ, ຟິນແລນຖືວ່າເປັນປະເທດທຳອິດທີ່ສ້າງການພົວພັນທາງການທູດກັບຈີນ. ການພົວພັນຈີນ-ຟິນແລນໄດ້ຂະຫຍາຍຕົວຢ່າງຕໍ່ເນື່ອງຕະຫຼອດ 76 ປີຜ່ານມາ, ໂດຍຍຶດໝັ້ນການເຄົາລົບເຊິ່ງກັນແລະກັນ, ຄວາມສະເໝີພາບ, ແນວທາງໃນອະນາຄົດ ແລະ ການຮ່ວມມືທີ່ຕ່າງຝ່າຍຕ່າງມີຜົນປະໂຫຍດ. ສອງປະເທດຕ້ອງເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ເພີ່ມທະວີການແລກປ່ຽນ ແລະ ລົງເລິກການຮ່ວມມື ເພື່ອສະໜັບສະໜູນການພັດທະນາປະເທດຊາດຂອງຕົນ ແລະ ນຳມາເຊິ່ງຜົນປະໂຫຍດຫຼາຍກວ່າເກົ່າໃຫ້ແກ່ປະຊາຊົນສອງປະເທດ, ໃນຂະນະທີ່ຈີນເລີ່ມດຳເນີນແຜນການ 5 ປີຄັ້ງທີ 15 ໃນການພັດທະນາເສດຖະກິດສັງຄົມຂອງຕົນໃນປີ 2026 ນີ້ ແລະ ສືບຕໍ່ຊຸກຍູ້ການພັດທະນາຄຸນນະພາບສູງ ແລະ ຂະຫຍາຍການເປີດປະຕູທີ່ມີມາດຕະຖານສູງໃຫ້ຫຼາຍກວ່າເກົ່າໃນຂົງເຂດຕ່າງໆ ເຊັ່ນ ການຫັນປ່ຽນພະລັງງານ, ນະວັດຕະກຳທາງດ້ານເສດຖະກິດ, ກະສິກຳ ແລະ ວິທະຍາສາດ. ທ່ານ ສີ ຈິ້ນຜິງ ເວົ້າຕື່ມວ່າ, ຈີນ ແລະ EU ແມ່ນຄູ່ຮ່ວມມື, ບໍ່ແມ່ນຄູ່ແຂ່ງ ແລະ ຫວັງໃຫ້ຟິນແລນມີບົດບາດໃນການຊຸກຍູ້ການພັດທະນາຢ່າງໝັ້ນຄົງຂອງການພົວພັນຈີນ-ເອີຣົບ. ສ່ວນນາຍົກລັດຖະມົນຕີ ອອໂປ ກ່າວວ່າ, ຟິນແລນຍຶດໝັ້ນນະໂຍບາຍຈີນດຽວ ແລະ ໄດ້ຊົມເຊີຍຈີນທີ່ບັນລຸໄດ້ຜົນງານທີ່ພົ້ນເດັ່ນໃນການພັດທະນາ, ຊົມເຊີຍບົດບາດທີ່ສຳຄັນ ແລະ ສ້າງສັນຂອງຈີນໃນວຽກງານສາກົນ. ຟິນແລນພ້ອມທີ່ຈະເພີ່ມທະວີການສື່ສານ ແລະ ການປະສານງານກັບຈີນ ເພື່ອຮ່ວມກັນຮັກສາສັນຕິພາບ ແລະ ສະຖຽນລະພາບຂອງໂລກ. ອາເມລິກາຈະຈັດການຊ້ອມຮົບຂອງກອງທັບອາກາດ ເພື່ອກຽມພ້ອມສູ້ຮົບຢູ່ເຂດຕາເວັນອອກກາງ. ວັນທີ 27 ມັງກອນ 2026 ຜ່ານມາ, ກອງບັນຊາການສູນກາງກອງທັບອາເມລິກາ ທີ່ຮັບຜິດຊອບການເຄື່ອນໄຫວທາງການທະຫານອາເມລິກາຢູ່ເຂດຕາເວັນອອກກາງ ໄດ້ອອກຖະແຫຼງການວ່າ, ກອງກຳລັງອາກາດທີ 9 ຂອງກອງທັບຕົນຈະຈັດການຊ້ອມຮົບ ເພື່ອກຽມພ້ອມສູ້ຮົບເປັນເວລາຫຼາຍວັນ, ເພື່ອສະແດງຄວາມສາມັກຄີໃນການຈັດວາງກຳລັງຢ່າງວ່ອງໄວ, ຈັດວາງກຳລັງແບບກະຈາຍ ແລະ ການສູ້ຮົບຕໍ່ເນື່ອງພາຍໃນພື້ນທີ່ປະຈຳການຂອງກອງບັນຊາການສູນກາງ. ການຊ້ອມຮົບຄັ້ງນີ້ຈະຈັດຂຶ້ນໄລຍະເວລາທີ່ອາເມລິກາເພີ່ມແຮງກົດດັນທາງການທະຫານຕໍ່ອີຣານຢ່າງຕໍ່ເນື່ອງ. ໃນວັນທີ 26 ມັງກອນ 2026 ນີ້, ກອງບັນຊາການສູນກາງກອງທັບອາເມລິກາໄດ້ປະກາດວ່າ, ກອງກຳປັ່ນບັນທຸກເຮືອບິນ ອາບຣາຮາມ ລິນຄອນ ຂອງກອງທັບຕົນໄດ້ເດີນເຮືອເຂົ້າສູ່ນ່ານນ້ຳເຂດຕາເວັນອອກກາງແລ້ວ. ທ່ານຜູ້ຊົມ, ມາຮອດນີ້ການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ເຟສບຸກ ເພໂດເອທີວີ. ສຳລັບມື້ນີ້ຂໍລາທ່ານຜູ້ຊົມໄປກ່ອນ, ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.